ພິ່ນຊິສ້າງເຂື່ອນ ເພິ່ນກໍບໍ່ເຄີຍຖາມປະຊາຊົນ. ມີຕັ້ງແຕ່ມາສັ່ງປະຊາຊົນ, ຂ້ອຍຈະສ້າງເຂື່ອນຢູ່ນ້ຳນີ້ ສາມເຂື່ອນ ສີ່ເຂື່ອນ. ຖ້າຜູ້ໃດເປັນປະຊາຊົນຢູ່ແຖວນັ້ນ ແລະໃຫ້ຍ້າຍໜີ. ໝົດເທົ່ານັ້ນສິ່ງທີ່ປະຊາຊົນຮູ້. ກໍຍ້ອນຖືກ ລັດຖະບານລາວກໍຍ້ອນໄປຖືກຄວາມແຊກແຊງມາຈາກຜະເດັດການຈີນ ແລະ ຜະເດັດການຫວຽດນາມ ແລະ ກຸ່ມເອເຊຍຂອງເພິ່ນ, ຈັກກະພັດຈີນ, ຈັກກະພັດຫວຽດນາມ. ຖ້າຈັກກະພັດຈີນ ແລະ ຈັກກະພັດຫວຽດນາມນີ້ບໍ່ມາເຮັດປະເທດລາວໝຸ່ນແບບປັດຈຸບັນນີ້ນະ, ຄົນລາວບໍ່ໄດ້ທຸກບໍ່ໄດ້ຍາກ, ລູກຫຼານລາວບໍ່ໄດ້ເຕັ້ນໄປດອກໄປປະເທດໄທ ແລະ ໄປຖືກຈັບ ຖືກກຸມ ຖືກເຮັດວຽກ ຖືກກົດຂີ່ຂົ່ມເຫງນະ, ບໍ່ໄດ້ໄປເກົາຫຼີນະ ເກົາຫຼີເໜືອ ເກົາຫຼີໃຕ້ນະ, ບໍ່ໄດ້ໄປໃສ. ຢູ່ອາເມລິກາຄືນມາເຕັມປັດຈຸບັນ. ແນ່ນອນ ຝຣັ່ງກໍຊິເຕັມ, ອົດສະຕາລີກໍຊິເຕັມ, ການາດາກໍຊິເຕັມ, ເຢຍລະມັນກໍຊິເຕັມ, ຍ້ອນຄວາມທຸກຄວາມຍາກ. ບໍ່ໄດ້ກະແນະກະແນ, ຂ້າພະເຈົ້າບໍ່ໄດ້ຊັງຄົນລາວ, ຂ້າພະເຈົ້າເອັນດູຕົນທີ່ເຫັນຄົນລາວດີ້ນລົນຍ້ອນໜີອອກຈາກປະເທດ, ຍ້ອນເສດຖະກິດຕົກຕ່ຳ, ຍ້ອນຄວາມທຸກຍາກ, ເພື່ອທ້ອງເພື່ອໄສ້ ເພື່ອພໍ່ເພື່ອແມ່ ເພື່ອຄອບເພື່ອຄົວ, ຈຶ່ງໄດ້ຕັດສິນໃຈໂຕນອອກຈາກປະເທດ. ລັດຖະບານເປັນສາເຫດໂຕນີ້. ໄປຟັງຄວາມເຂົາ, ເອເຊຍ, ກຸ່ມເອເຊຍເພິ່ນຊຸມກັນກ່ອນ 2010 ເພິ່ນຊຸມກັນ. ອ້າວ ປະເທດລາວນີ້ ບ້ານເຈົ້ານີ້ ດິນດອນນີ້ກໍຄັກ, ສິ່ງແວດລ້ອມກໍດີ, ເຮັດເຂື່ອນຊະ, ສ້າງເຂື່ອນ, ແຕ່ລະແມ່ນ້ຳ ພາເຈົ້າພາກັນສ້າງຂຶ້ນໂລດ, ແລະ ພວກຂ້ອຍຊິຊື້ໄຟນຳ ໄຟຟ້ານຳ. ເປັນຫຍັງເຂົາຈັ່ງຊຸມ? ເປັນຫຍັງເຂົາຈັ່ງບອກລັດຖະບານລາວເຮັດ? ພີ່ນ້ອງຮູ້ຈັກບໍ່? ເພາະເຂົາບໍ່ຢາກເຮັດຢູ່ປະເທດເຂົາ. ແມ່ນຜູ້ໃດຊິຢາກເຮັດເຂື່ອນຢູ່ປະເທດຕົນເອງ ແລ້ວເຂັ່ນຂ້າປະຊາຊົນທາງອ້ອມ? ທຳມະຊາດກໍຊິປ່ຽນແປງແບບປະເທດລາວ, ນ້ຳກໍເປັນນ້ຳເສຍ, ປາກໍຕາຍ, ສັດກໍໜີ, ອັນໃດກໍໝຸ່ນ ຍ້ອນເຂື່ອນ. ອັນນີ້ຄົນຕ່າງປະເທດເຂົາບໍ່ໄດ້ເຮັດ. ຕົວຢ່າງໄທ, ອິນໂດເນເຊຍ, ມາເລເຊຍ, ສິງກະໂປ, ຫວຽດນາມ, ຂະເໝນ, ເຂົາບໍ່ໄດ້ຂາດອາສາເດ້. ເຂົາບໍ່ໄດ້ຂາດອາສາຄືກັບລັດຖະບານລາວ. ໄອ້ລາວນີ້ບໍ່ເວົ້າ. ເຫັນເງິນໜ້າດຳ ເຫັນຄຳໜ້າເສົ້າ, ມີແຕ່ອ່ານແຕ່ລາຍໄດ້ໃສ່ຄອບຄົວຂອງຕົນເອງ, ແລ້ວບໍ່ເບິ່ງຊີວິດການເປັນຢູ່ຂອງປະຊາຊົນພາຍໃນປະເທດຂອງຕົນເອງ. ມັນເໝາະ ມັນສົມບໍ່? ປະເທດລາວເຮົານີ້ ມັນຊິສົມຄວນບໍ່ ທີ່ເຮັດໃຫ້ຊາດທຸກຍາກ ແລ້ວເຮົາໄດ້ເງິນລ້ານເງິນໂກດມາໃສ່ຖົງເຮົາ ມັນສົມບໍ່? ອັນນີ້ຜູ້ນຳລາວບໍ່ເຄີຍເວົ້າກັນຈັກເທື່ອ. ມີຕັ້ງແຕ່ເຈົ້າຍ້ອງຂ້ອຍ ຂ້ອຍຍ້ອງເຈົ້າ, ເຈົ້າໄປຊຸມເທື່ອດຽວ ມີໂຄງການຫຍັງແດ່ເຂົ້າມາ ມາລາຍງານນາຍ, ນາຍລະນັ່ງຢູ່ສະພາຫັ້ນ. ໂອ້ ຂ້ານ້ອຍໄປຊຸມເທື່ອນີ້ກະ ເພິ່ນກໍສະເໜີມາໂຄງການນັ້ນໂຄງການນີ້, ຖ້າວ່າພວກເຮົາ ລັດຖະບານເຮົານີ້ເຊັນໃຫ້ເຂົາ ແລ້ວເຂົາກໍຊິເອົາເງິນສົ່ງເຂົາໃຫ້ເຮົາ ເທົ່ານັ້ນລ້ານ ເທົ່ານີ້ລ້ານ. ຜູ້ເປັນນາຍນີ້ກໍຫົວໃຫຍ່ຂຶ້ນແລ້ວບາດນີ້ ເຊັນປຶບປັບ. ເພາະປະຊາຊົນນັ້ນບໍ່ແມ່ນອີ່ພໍ່ອີ່ແມ່ເຂົາ. ຕາຍກໍເລື່ອງຂອງເຈົ້າ. ອັນນີ້ແມ່ນລະບອບຄອມມິວນິດ, ອັນນີ້ແມ່ນລະບອບສັງຄົມນິຍົມ. ເບິ່ງໂລດ ຖ້າຜູ້ໃດວ່າຂ້າພະເຈົ້າເວົ້າເປັນແນວນັ້ນ. ປະເທດສັງຄົມນິຍົມ ຫຼືວ່າຄອມມິວນິດນີ້ນະ ບໍ່ໄດ້ຖືກເລືອກຕັ້ງມາຈາກປະຊາຊົນເດ້. ດັ່ງນັ້ນ ເຂົາຈະບໍ່ເຫັນປະຊາຊົນຈຳພວກລັດຖະບານປະເທດຄອມມິວນິດ ຈີນ, ຫວຽດນາມ, ລາວ, ເກົາຫຼີເໜືອ, ກິວບາ. ເຂົາບໍ່ໄດ້ເຫັນຄວາມສຳຄັນຂອງປະຊາຊົນ, ເພາະເຖິງປະຊາຊົນຈະບໍ່ເລືອກເອົາເຂົາ, ເຂົາກໍໄດ້ເປັນນາຍຄືເກົ່າ. ເຂົາບໍ່ຄືປະເທດປະຊາທິປະໄຕ. ປະເທດປະຊາທິປະໄຕ ເຈົ້າຢາກເປັນນາຍ, ເຈົ້າຢາກເປັນຜູ້ນຳ, ເຈົ້າຕ້ອງມີນິໄສ ແລະ ທິດສະດີຂອງເຈົ້າຕ້ອງດີ. ຫັນໃຈຂຶ້ນ, ຫັນໃຈອອກ ກໍເຫັນປະຊາຊົນ, ຫັນໃຈເຂົ້າກໍເຫັນປະຊາຊົນ. ບໍ່ດັ່ງນັ້ນ ປະຊາຊົນຈະບໍ່ເລືອກເອົາເຈົ້າ. ລັດຖະບານປະຊາທິປະໄຕແບບພວກເຮົາ ກໍເລີຍງໍ້ປະຊາຊົນ. ຄົນຈະແຂ່ງກັນອອກໄປຫາປະຊາຊົນ, ຂ້ອຍຈະເຮັດນັ້ນ ເຮັດນັ້ນ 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 ແລະ ເພື່ອໃຫ້ລູກຫຼານເຮົານີ້ມີໂຮງຮຽນ, ມີໂຮງໝໍ, ມີລາ ມີການ, ຖະໜົນທາງ, ຂ້ອຍຈະແປງໃຫ້. ປະຊາຊົນຢູ່ທາງເລືອກເອົາ ເພາະພວກເຮົາມີຫຼາຍພັກ, ພັກການເມືອງ. ໂອ້ ຜູ້ນັ້ນຄືຊິດີ, ຜູ້ນັ້ນເອົາຜູ້ນີ້. ດັ່ງນັ້ນ ລັດຖະບານປະຊາທິປະໄຕເຂົາງໍ້ປະຊາຊົນ. ສຳລັບລັດຖະບານລາວພ້ອມດ້ວຍສະໝຸນຄອມມິວນິດຂອງເພິ່ນ, ເຂົາບໍ່ງໍ້ປະຊາຊົນ, ເພາະປະຊາຊົນນັ້ນບໍ່ໄດ້ເລືອກເອົາເຂົາ, ເຂົາເລືອກເອົາເຂົາເອງ. ປີນີ້ທອງລຸນເປັນປະທານປະເທດ, ຕໍ່ໄປກໍຊິແມ່ນສອນໄຊ ແລະ ເປັນຜູ້ນຳມາຕໍ່ສອນໄຊ ສີພັນດອນ ແລະ ແມ່ນສະເຫຼີມໄຊ ພົມມະສິດເດີ. ເພິ່ນກໍຊິເປັນນາຍົກລັດຖະມົນຕີ. ອັນນີ້ແມ່ນກົມການເມືອງສູນກາງພັກ 13 ທ່ານຂອງເຮົາ, ເຮົາເປັນຜູ້ເບິ່ງຜູ້ເລືອກເອົາ. ສຳລັບປະຊາຊົນໄປຖາມຫົວມັນຫຍັງ? ເຮົານີ້ເປັນນາຍເຂົາ, ເຮົານີ້ເປັນຜູ້ນຳຊາດ, ເຮົານີ້ເປັນຜູ້ນຳປະເທດ. ປະຊາຊົນໄຫ້ຢູ່ໝົດມື້ ເຮົາກໍບໍ່ໄດ້ສົນ ເພາະເຮົາໄດ້ເປັນນາຍ. ແມ່ນບໍ່ພີ່ນ້ອງ?